ເຂົ້າຢູ່ນະ. ກິນເຂົ້າ. ໂອ້ ກິນແນວນີ້ເລີຍເນາະ. ແຊບບໍ່? ຂໍກິນເດ້. ກິນບໍ່ຂະໜົມ? ເອົ້າ ຂອບໃຈເດີລູກ ຂອບໃຈ. ເຮັດເບິ່ງເປັນບໍ່? ໄດ້ຢູ່ເນາະ. ອັນນີ້ເຮືອນນ້ອງອະ? ບໍ່ແມ່ນ ເຮືອນນ້ອງຢູ່ໃສ? ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ຕອນນີ້ກະທາງທີມງານເຮົາເນາະ ດາວບ່າວລາວ ຄູດອຍ ກະມາຮອດນີ້ແຫຼະ ບ້ານຫົວນ້ຳຄາເນາະ ຄູດອຍເນາະ. ໂດຍ. ເມືອງເມິງ ແຂວງບໍ່ແກ້ວ ຮອດເປັນທີ່ຮຽບຮ້ອຍເນາະ. ກະ ອູ້ ເປັນບ້ານໃຫຍ່ ໃຫຍ່ພໍສົມຄວນເນາະ. ອູ້ ບ້ານເພິ່ນເນາະ ຕັ້ງແຕ່ພຸ້ນໂລະ ຂຶ້ນເມືອຈຳຫົວພຸ້ນເນາະ. ກໍຖືວ່າເປັນບ້ານທີ່ວ່າໃຫຍ່ເນາະ ແລ້ວກໍມີສອງຊົນເຜົ່າດ້ວຍກັນ ຕາມທີ່ເຮົາສອບຖາມເບິ່ງ ມີຊົນເຜົ່າຂະມຸ ສອງມາກໍມູເຊີດຳເນາະ. ໂດຍ. ກໍເຮົາກໍເລີຍຈະແວະໄປຢ້ຽມຢາມຖາມຂ່າວເນາະ ໄປຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນເນາະ. ກໍຄ່ອຍໄປຕິດຕາມຮັບຊົມນຳກັນເນາະ ວ່າຈະເປັນແນວໃດ. ມື້ນີ້ເນາະ ເຮົາຈະໄປ ຈົວໄປພໍ້ອັນໃດແດ່ ແລ້ວກໍຈະໄປ ເຫດການມັນຈະໄປຮູບແບບໃດເນາະ ກໍໄປຮັບໄປຊົມ ໄປໃຫ້ກຳລັງໃຈທາງຊ່ອງຂອງບ່າວລີພ້ອມໆກັນເນາະ. ແມ່ນຫຍັງອັນນັ້ນນະ ອາຈີ? ເຫັນເດັກນ້ອຍເລີກໂຮງຮຽນມາແລ້ວກໍຕິວຂອງກິນມາກິນ ຖາມກໍບໍ່ຕອບ. ນ້ອຍ ນ້ອຍ ເອົາບໍ່ຂະໜົມ? ຂະໜົມເອົາບໍ່? ກິນຂະໜົມບໍ່? ມາ ອ້າຍຊື້ໃຫ້. ຢູ່ທາງໃດຮ້ານ? ຢູ່ເທິງພຸ້ນມີບໍ່? ບໍ່ມີແລ້ວ. ຢ້ານ. ຕອນນີ້ເຮົາກໍຢູ່ຫົວບ້ານເນາະ. ບ່ອນນີ້ໜ້າຈະເປັນອຸ້ງນ້ຳເພິ່ນເນາະ. ບໍ່ຮູ້ວ່າຍັງມີນ້ຳບໍ່? ຄືຊິບໍ່ມີນ້ຳແລ້ວຕາມເບິ່ງ. ໂອ້ ຍັງມີນ້ຳຢູ່ບໍ່ນີ້? ໜ້າຈະຍັງມີຢູ່ເນາະນີ້ ເພາະວ່າເຫັນທໍ່ຢາງເນາະ. ບໍ່ມີແລ້ວ ທໍ່ແຕກແລ້ວ. ແຕ່ວ່າໄດ້ຍິນສຽງນ້ຳຢູ່. ໂອ້ ມີ ພໍ່ແມ່ພີ່ນ້ອງ ມີແທ້. ໄດ້ຍິນສຽງເພິ່ນເປີດນ້ຳຢູ່ເນາະ. ບ້ານເພິ່ນໜ້າຈະສຸດຢູ່ບ່ອນນີ້ແລ້ວ ເພາະວ່າເຮົາມາຢູ່ຫົວບ້ານໃນ ນະ ຕອນນີ້. ໂອ້ໂທ້ ອັນນີ້ແມ່ນເຮືອນບໍ່ ຫຼືວ່າຈັ່ງໃດ? ເປັນເຮືອນເນາະ ບໍ່ຮູ້ວ່າແມ່ນເຮືອນບໍ່ເນາະ. ເປັນຫຼັງນ້ອຍໆເນາະ. ອັນນັ້ນແມ່ນເຮືອນນະ? ສະບາຍດີ ສະບາຍດີ. ອັນແມ່ນເຮືອນນະ? ເຈົ້າຂອງບໍ່ຢູ່ອະ? ບໍ່ຢູ່. ເຂົາເຈົ້າບໍ່ຢູ່ນີ້ນະ? ເຂົາໄປວຽກອະ? ເພິ່ນບໍ່ ຮະ? ບໍ່ຢູ່. ໄປວຽກອະ? ໄປເຮັດແມ່ນຫຍັງ? ປາດຢາງ? ໄປໄຮ່. ໂອ້ ເພາະວ່າເຮົາເຫັນເຮືອນສອງຫຼັງນີ້ ກໍເລີຍຖາມຫາເຈົ້າຂອງ ແຕ່ບໍ່ຢູ່. ສຸດນີ້ເນາະ ບ້ານເຮົາເນາະ. ສຸດບ່ອນນີ້ລະ. ໂອ້ ບ່ອນນີ້ເປັນຮ້ານຂາຍເຄື່ອງ ມີຂະໜົມ ຂາຍນ້ຳມັນພ້ອມ. ໂອ້ ບ່ອນນີ້ຮ້ານຂາຍເຄື່ອງເນາະ. ເອົ້າ ເຈົ້າຂອງຮ້ານໄປທາງໃດ? ໂອ້ ຢູ່ໃນເຮືອນ. ໂອ້ ພໍດີເຮົາເຫັນຕະກີ້ ນີ້ ມັນຂາຍນ້ຳມັນ. ນ້ຳມັນເພິ່ນຂາຍແບບນີ້ນະ ຫົວຫອມ. ເຈົ້າຂາຍຂະໜົມອະ? ນະ ອ້າຍຊື້ເດ້. ຂາຍບໍ່? ບໍ່ຂາຍ. ເອົ້າ ຄືບໍ່ຂາຍ? ອັນນີ້ເອົາທາງໃດມານັ້ນ? ເບິ່ງເດ້. ເຂົ້າກິນ ເອົາຢູ່ໃສມາ? ຮະ? ເອົາຢູ່ໃສມາ? ຜູ້ໃດເອົາໃຫ້? ບໍ່ຮູ້. ເພິ່ນເອົາທາງໃດມານີ້? ນີ້ເຂົ້າກິນນະ ເພິ່ນຂາຍຂະໜົມພ້ອມນີ້. ພຸ້ນເປັນຮ້ານນ້ອຍໆ ພໍ່ແມ່ພີ່ນ້ອງ. ຊື້ຂະໜົມເດ້. ຢາກຊື້ຂະໜົມ ພໍ່ແມ່ພີ່ນ້ອງເນາະ ອຸດໜູນຮ້ານນ້ອຍໆ ແບບນີ້ລະເນາະ. ແຕ່ວ່າເຈົ້າຂອງເພິ່ນຢູ່ໃນ ຮູ້ຈັ່ງໃດຮູ້ ນ້ອຍ ຊື້ຂະໜົມເດ້. ມອມແມມ ແຕ່ວ່າອອກມາແຕ່ກີ້ ເຂົາຢ້ານເຮົາ ພໍ່ແມ່ພີ່ນ້ອງເອີຍເນາະ ບໍ່ໄດ້ຊື້ຊ້ຳຂະໜົມເຮົາ. ປ້າ ທາງນີ້ຄັກຢູ່ເດ້ເນາະ ນີ້ທາງໄປ. ໂອ້ ເຫັນເຮືອນຫຼັງໜຶ່ງ. ສະບາຍດີ ສະບາຍດີເດີ. ໂອ້ ໄກ່ ແຕ່ໂຕເພິ່ນ. ໂອ້ ໝາ. ສະບາຍດີແມ່ ສະບາຍດີ. ເຮັດມາຫຍັງເດ້? ປອກກ້ວຍ. ໂອ້ ເອົາໄປເຮັດຫຍັງ? ເອົາໄປເກືອໝູອະ ເກືອໝູ ຫຼືວ່າເອົາໄວ້ກິນບໍ່ຕິ? ໂອ້ ເກືອໝູເນາະ. ໂອ້ ໝາອ້ອມເຮົາເລີຍ. ໂອ້ຍ ເຮືອນຫຼັງນີ້ເປັນເຮືອນຄົວເພິ່ນເນາະ. ແຕ່ງຢູ່ຄົວກິນ. ໂອ້ ກຳລັງກິນເຂົ້າ. ສະບາຍດີ ເພິ່ນກຳລັງກິນເຂົ້າ. ສະບາຍດີເດີ ກິນເຂົ້າອະ. ຢູ່ໃນເຮືອນພຸ້ນ ພໍ່ແມ່ພີ່ນ້ອງເນາະ. ຂະໜົມ ຮະ ໄປທາງໃດລະເຈົ້າຂອງ? ມາ ອອກມາໄວ ອ້າຍຊື້ຂະໜົມຊ່ວຍໄວ. ອອກມາ ອອກມາ. ຂະໜົມໄປແຈກເດັກນ້ອຍກັນ. ອັນນີ້ຂາຍແນວໃດ? ເນາະ ບອກເຂົາເຈົ້າອອກມາແມ່ ອ້າຍຊິຊື້. ໃຊ່ ເຈົ້າຂອງຢູ່ພີ້. ລູກຕິຢູ່ໃນເຮືອນນະ? ແມ່ນລູກຢູ່ໃນເຮືອນນະ? ໂອ້ ບໍ່ຂາຍ. ອັນນີ້ຂາຍແນວໃດ? ອັນ 1,000 ກີບ. ອັນ 1,000 ກີບ. ນັບເບິ່ງມີຈັກອັນຢູ່ນີ້? ບໍ່ຕ້ອງອາຍ ໂອ້ ຂາຍເຄື່ອງເດີ. ດຽວເຮົາຊື້ຂະໜົມກ່ອນເນາະ. ດຽວຊື້ຂະໜົມໜ້ອຍໜຶ່ງກ່ອນ. ກິນຫຍັງ? ກິນເຂົ້າຢູ່ນະ. ກິນເຂົ້າ. ໂອ້ ກິນແນວນີ້ເລີຍເນາະ. ແຊບບໍ່? ຂໍກິນເດ້. ກຳລັງກິນເຂົ້າ. 42 43 44 48 40 43. ມາ ມາພີ້ ຂ້ອຍໃສ່ຕື່ມ 43 44 45 ຄືກັນຕິ ນີ້ຄືກັນເນາະ. ອັນຢູ່ຖົງຢາງນີ້ຄືກັນເນາະ. ມີ 43 ລະ. 44 45 ເອົາໃສ່ເລີຍ 45 46 47 48 49 50 ໂອເຄ. 50 ພັນ. ຄືມີໃບ 50. ເຈົ້າມີລູກຈັກຄົນ? ສອງຄົນ. ສອງຄົນ. ຜູ້ຍິງຜູ້ຊາຍ? ຜູ້ຊາຍ. ຜູ້ຊາຍອະ? ຜູ້ຊາຍສອງຄົນເລີຍ. ອໍ ກໍໄດ້ຂາຍມ່ວນຢູ່ ຢູ່ນີ້ ໄດ້ຂາຍຢູ່ອະ? ໄດ້ຂາຍຢູ່ເນາະ. ອ້າວ ອັນນີ້ຂ້ອຍເອົາໄປໝົດນີ້ໄດ້ຕິ? ໄດ້ເນາະ. ໄດ້. ໂອເຄ ເອົາ ຂອບໃຈເດີ. ຂອບໃຈ. ເຮັດແນວໃດຂອບໃຈ? ເອີຍ ເອົາ ເອົານະ ເອົາ ອັນນີ້ກິນບໍ່ໄດ້ຕິນີ້ ບໍ່ກິນນະ. ຈັບລີ້ນນະ. ຂອບໃຈເດີລູກ. ຂອບໃຈແມ່ ເປັນບໍ່? ເອົ້າ ຂອບໃຈເດີລູກ ຂອບໃຈໄປ. ເປັນແນວນີ້ຂອບໃຈ ເຮັດເບິ່ງເປັນບໍ່? ເອົານ້ອຍ ເອົາ ບໍ່ກິນ ເພິ່ນອາຍເນາະ. ໂອເຄ ເຮົາກໍຈະຍ່າງໄປນີ້ແຫຼະ ບາຍບາຍເດີ. ເຮົາກໍຈະຍ່າງໄປແລ້ວກໍ ໂອ້ ໜ້າຈະທີມງານໜ້າຈະໂທຫາຄູດອຍນະ. ພໍດີເຫັນເດັກນ້ອຍນີ້ ສະບາຍດີ ກິນບໍ່ຂະໜົມ? ເອົ້າ ຂອບໃຈເດີລູກ ຂອບໃຈ. ເຮັດເບິ່ງເປັນບໍ່? ຂອບໃຈ ຈັ່ງນີ້. ໂອ້ ດັງໄຟ ອໍ ໂທ້ ຊິດັງໄຟຜິງບໍ່ນີ້? ເອົ້າ ຂອບໃຈເດີລູກ ຂອບໃຈ. ໂດຍ ໂອ້ ງາມ ງາມທີ່ສຸດເລີຍ. ກິນຂະໜົມ ພໍດີເດັກນ້ອຍເລີກໂຮງຮຽນມາ. ໂອ້ ສະບາຍດີລູກ ສະບາຍດີ. ເອົາທາງໃດມານັ້ນນະ? ເອົາຂະໜົມ ເອົາ ຂອບໃຈເດີລູກ ຂອບໃຈ. ໂດຍ ຄືວ່າຈັບເຂົ້າມາຜູ້ລະຖົງ ຜູ້ລະຖົງ ເອົາທາງໃດມານັ້ນນະ? ນະ ເອົາຢູ່ໃສມາ? ຊື້ເອົາ ໜ້າຈະຊື້ເອົາລູກ. ຂອບໃຈເດີລູກ. ເອົາ ໂອ້ ສຸດຍອດ ງາມສຸດ. ເອົາ ມາ ໂດຍ ໄປໂຮງຮຽນມາ ເຂົ້າ ປ.ຫຍັງລະ? ປ.5 ປ.5 ໂອ້ ເກັ່ງ ເກັ່ງ ເກັ່ງ. ເອົາ ຂອບໃຈເດີລູກ. ໂດຍ ເອົາ ເອົາ ເຈົ້າຍັງບໍ່ໄດ້ຕິ? ມາ ມາເວີຍ. ຂອບໃຈເດີ ຂອບໃຈ. ໂອ້ ງາມແທ້ວ່າ. ມາ ນັກຮຽນເລີກໂຮງຮຽນມາ ແຕ່ວ່າ ໂດຍ ອັນອ້າຍຖາມໜ້ອຍໜຶ່ງເດ້ນະ ອັນນີ້ເອົາທາງໃດມາໄດ້ເຂົ້າຫັ້ນນະ? ຮູ້ບໍ່? ເບິ່ງ ອ້າຍເບິ່ງເດ້ ອ້າຍເບິ່ງ ເອົາທາງໃດມາເດ້ເນຍ? ເປັນເຂົ້າ ແລ້ວກໍປະສົມກັບ ໜ້າຈະເປັນນ້ຳແກງນ້ຳຫຍັງເນາະ. ເອົາທາງໃດມາເດ້? ຊື້ເອົາຫວາ? ເຂົ້ານາຢຽດ. ຫຶ? ເຂົ້ານາຢຽດ. ເຂົ້ານາຢຽດ. ຊື້ເອົາ. ຊື້ ບໍ່ຊື້. ຜູ້ໃດເອົາໃຫ້ເດ້? ໂອ້ ໂຮງຮຽນໃຫ້ກິນ. ໂອ້ ແມ່ນຜູ້ໃດເອົາມາໃຫ້ຊັ້ນນະ? ຫາກມີຈັ່ງນີ້ທຸກມື້. ມີ ໂດຍ ແມ່ນເຮົາໄປໂຮງຮຽນແລ້ວເຂົາເຈົ້າເອົາໃຫ້? ແມ່ນມີຄົນເອົາມາໃຫ້ ຫຼືວ່າໂຮງຮຽນຕັ້ງເຮັດ? ມື້ໜຶ່ງເຂົາໃຫ້ເທື່ອໜຶ່ງອະ? ບໍ່ແມ່ນ ໃຫ້ແຕ່ມື້ນີ້ນີ້. ໂອ້ ໜ້າຈະມີງານມີຫຍັງເນາະ. ບໍ່ເຂົ້າໂຮງຮຽນນີ້ບໍ່ໄດ້ກິນເຂົ້ານະ ເຂົ້າໂຮງຮຽນນີ້ໄດ້ກິນເຂົ້າ. ເອົ້າ ແລ້ວຢູ່ເຮືອນບໍ່ມີເຂົ້າກິນ? ບໍ່ມີເຂົ້າກິນ ບໍ່ແຈ້ງ. ແລ້ວເຂົ້າໂຮງຮຽນແລ້ວຈຶ່ງໄດ້ເຂົ້າກິນ. ເປັນຈັ່ງນັ້ນເນາະ. ເຮັດເປັນຫຍັງເດ້ເນຍ? ຮະ? ເຮັດລີ້ນ. ຫຶ? ເຮັດລີ້ນ. ອໍ ນາຍພານເຮົາໄປທາງໃດນີ້? ອໍ ນີ້ ໂອ້ ເຮັດວຽກ. ເອົາ ຂອບໃຈເດີ. ໂດຍ ໂດຍ ສະບາຍດີນາງ ສະບາຍດີກັນ. ໂອ້ ເດັກນ້ອຍ ປ້າ ແກະເສື້ອເດີ. ຜູ້ໃດໄດ້ຂະໜົມແລ້ວຍົກມື. ຜູ້ໃດບໍ່ໄດ້ເທື່ອ ໜ້າຈະໄດ້ໝົດ. ກະເກັບພາບເນາະ ບັນຍາກາດໃນໝູ່ບ້ານ ບ້ານ ຜານ້ຳຄາ. ໂອ້ໂຖ ນີ້ຕາມໝາ ໝາບັກໃຫຍ່. ໂອ້ ໂຖ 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 ໂຖ. ສະບາຍດີ ສະບາຍດີ. ເຈົ້າໄດ້ຂະໜົມແລ້ວບໍ່? ອັນນີ້ໄດ້ແລ້ວບໍ່? ບໍ່ໄດ້ເທື່ອ. ເອົາບໍ່? ເອົາ. ຂອບໃຈເດີ້ ຂອບໃຈເດີ້. ໂດຍ. ໂອ້ ພຸ້ນລົດຖີບເພິ່ນ. ຂອບໃຈເດີ້ລູກ ຂອບໃຈ. ເຮັດເບິ່ງດູ. ຂອບໃຈ ບອກ ຂອບໃຈ. ຂອບໃຈເດີ້ ເດີ້ ຂ້າເຕືອຂອບໃຈ. ອາຍ. ໂອ້ ສະບາຍດີ. ເປ້ແມ່ນຫຍັງມານີ້? ເຂົ້າ ເຂົ້າ. ໂອ້ ໂທ້ ໂທ້ ພຸ້ນ ເອົາບໍ່ຂະໜົມ? ຂອບໃຈເດີ້. ໂອເຄ ຢູ່ ປ.ຫຍັງລະ? ຢູ່ ເຂົ້າຮຽນ ປ.ຫຍັງ? ປ.4 ບໍ່? ບໍ່ແມ່ນນະ? ປ.1 ປ.1 ບໍ່ວ່າ ຕົວະຕິ. ຈັກປີແລ້ວ? ຂອບໃຈເດີ້ລູກ. ໂດຍ. ເຈົ້າໄດ້ແລ້ວ ໄດ້ຂະໜົມແລ້ວ ໄດ້ແລ້ວ. ນີ້ ເຮົາຂໍຖາມແດ່ ອັນເຮົາເຫັນນັກຮຽນເລີກມາ ຈັບອັນນີ້ມານີ້ ແມ່ນຜູ້ໃດເອົາໃຫ້ເດ້? ນີ້ໆໆ ຄືຈັ່ງນັ້ນຫັ້ນນະ ເຂົ້າຫັ້ນນະ ຜູ້ໃດເອົາໃຫ້ຮູ້ບໍ່? ແລ້ວບໍ່ມີໃຜຮູ້ອັນນີ້ ບໍ່ມີໃຜຮູ້ຊ້ຳເນາະ. ນີ້ ບ້ານເຮືອນເພິ່ນກໍຈະເປັນແບບນີ້ແຫຼະ. ອູ້ ແຕ່ວ່າເສັ້ນທາງຖືວ່າດີແລ້ວເນາະ. ເຄີຍເຫັນເດັກນ້ອຍຢູ່ຫັ້ນຜູ້ໜຶ່ງເນາະ. ສະບາຍດີອ້າຍ. ສະບາຍດີເດີ. ເອົາບໍ່ຂະໜົມ? ຮະ? ອ້າຍ ຂອບໃຈເດີ. ເຮັດເບິ່ງດູ ຂອບໃຈ. ຮະ? ໂອ້ ແມ່ນໝາກຫຍັງອັນນີ້? ໝາກແມ່ນຫຍັງເດ້? ດອກ ດອກ ດອກຫຍັງ? ບໍ່ຮູ້ນະ. ບ້ານເຮົານີ້ບ້ານແມ່ນຫຍັງເກາະ? ຫົວນ້ຳຄາ. ຫົວນ້ຳຄາ. ເປັນຊົນເຜົ່າຫຍັງເດ້? ມູເຊີດຳ. ມູເຊີດຳ. ມູເຊີດຳ ບໍ່ແມ່ນລາຫູອັນດຽວກັນ ບໍ່ແມ່ນຕິ? ບໍ່ແມ່ນເນາະ. ມູເຊີດຳ. ພາກັນເຮັດຫຍັງຢູ່ນີ້? ເຫັນ ໂອ້ ເກັບມະຂາມນີ້ຕິ ເບິ່ງ. ອັນນີ້ແມ່ນເຮືອນຄົນຢູ່ອັນນີ້? ເຮືອນນະ ເຮືອນຜູ້ໃດ? ລາວບໍ່ຢູ່ອະ? ບໍ່ຢູ່. ບໍ່ຢູ່ອະ? ເພິ່ນຢູ່ນຳກັນຈັກຄົນເດ້? ຈັກຄົນ? ບໍ່ຮູ້ນະ. ເພິ່ນຢູ່ຈັກຄົນຫັ້ນ? ມີລູກມີຫຍັງຢູ່ຕິ? ມີ. ມີອະ. ເຮືອນເພິ່ນບໍ່ມີໄຟຟ້າເນາະ. ເພິ່ນບໍ່ຢູ່ແນ່ນອນ. ເພິ່ນໄປແມ່ນຫຍັງ? ໄປວຽກອະ. ເອົ້າ ນາງ ໄດ້ແລ້ວຂະໜົມ? ບໍ່ໄດ້ເທື່ອ. ໄດ້ແລ້ວ ໄດ້ແລ້ວຫຼືບໍ່ໄດ້? ຂອບໃຈເດີ. ເດີ ນີ້ ອັນນີ້ແມ່ນໃບຢາສູບເນາະ. ນີ້ ເພິ່ນມາຕາກໄວ້ ແລ້ວກໍໃຫ້ມັນແຫ້ງ ແລ້ວກໍຊອຍໆເປັນເສັ້ນ ແລ້ວກໍສູບ. ບໍ່ໄດ້ຊື້ເນາະ. ເພິ່ນເຮັດແບບນີ້ ເພິ່ນປູກເອົາ ບໍ່ໄດ້ຊື້. ຕາກລຽນ. ໂອ້ ຢ້ານ. ສະບາຍດີ. ເຮັດຫຍັງ? ກໍກິນຂະໜົມອະ. ອົມຍິ້ມ ອົມແລ້ວກໍຍິ້ມຢູ່ນີ້. ປ້າ ເຈົ້າສານຫຍັງ? ຂ້ອຍເບິ່ງເດ້. ອູ້ ອາຍແທ້ອາຍວ່າ. ເອົາຂະໜົມ ອ້າຍເອົາຂະໜົມໃຫ້. ເຮົາຂໍເບິ່ງແດ່ ສາດເປັນຫຍັງ? ເອົາ ຂ້ອຍປາດນີ້ເດີຊັ້ນເດີ ຂະໜົມປາດນີ້ເດີ. ໄດ້ຜ້ານີ້ ເອົາ ເຈົ້າຊອກຜ້າບໍ່ເຫັນບໍ່ເນຍ? ເຈົ້າໂກມໂພດ ຜ້າຂ້ອຍເອົາໄປແລ້ວ. ໂອ້ໂທ້ ບາງຄົນກໍອາຍແທ້ອາຍວ່າ. ໂອ້ ຂະໜົມເຮົາ ສະບາຍດີລູກ ສະບາຍດີ. ໂດຍ ໄດ້ກິນແລ້ວຂະໜົມ ໄດ້ກິນແລ້ວ ໄດ້ແລ້ວ. ຜູ້ໃດຍັງບໍ່ໄດ້ເທື່ອ ຍົກມື. ບໍ່ໄດ້ເທື່ອ. ມັນຫຼາຍຄົນ ເຮົາບໍ່ຈື່. ກິນແລ້ວຕິ? ຍັງ ຍັງ. ຂອບໃຈເດ້. ມານີ້ ກິນເຂົ້າລະ ກິນເຂົ້າ. ເອົາ ອັນນີ້ລາວເປັນຫຍັງ? ລາວຍ່າງບໍ່ໄດ້ອະ? ໂດຍ ໂອ້ ເຈົ້າຍ່າງບໍ່ໄດ້ອະ? ບໍ່ໄດ້. ແລ້ວເຈົ້າເຮັດແນວໃດໄປ? ລອງໄປເບິ່ງເນາະ. ລອງໄປເບິ່ງໄດ້ບໍ່? ໄປຫັ້ນກໍໄດ້ ໄປຫັ້ນແລ້ວກັບມາກໍໄດ້. ໄປເບິ່ງພຸ້ນ. ກິນບໍ່ຂະໜົມ? ກິນ. ເອົ້າ ໂດຍ ກິນບໍ່? ມາ ໂດຍ ມາ ມາ ອັນນັ້ນປ່ຽນກັນໂອ້ ເອົາຂອງນ້ອງມາໃຫ້ອ້າຍ. ເອີ ປ່ຽນກັນເນາະ. ເອົາ ຢອກເດ້. ຂອບໃຈເດ້. ໂດຍ ນີ້ ຍ່າງໄດ້ຕິ? ເອີ ລອງໄປເບິ່ງ ເຮັດຈັ່ງໃດໄປ? ເອີ ໄປໄດ້ຢູ່ເນາະ. ຍ່າງມາຫາອ້າຍເບິ່ງ. ເອີ ໄດ້ຢູ່ເນາະ. ອັນນີ້ເຮືອນນ້ອງອະ? ບໍ່ແມ່ນ ເຮືອນນ້ອງຢູ່ໃສ? ຫຼັງນັ້ນ ຢູ່ພຸ້ນ. ໂອ້ ໄປເບິ່ງເຮືອນນ້ອງໄປ ໄດ້ບໍ່? ເອີ ນ້ອງເຈົ້າຍ່າງນຳນີ້. ໂອ້ ຫຼັງນີ້ຕິ? ອໍ ໂດຍ ໂດຍ ໄດ້ລະ. ນ້ອງຢູ່ນຳພໍ່ນຳແມ່? ນ້ອງຊື່ຫຍັງ? ນາຊີ ນາຊີ. ໄດ້ເຂົ້າໂຮງຮຽນບໍ່? ເຂົ້າ ປ.ຫຍັງ? ປ.3 ປ.3. ຈັກປີແລ້ວ? ໄດ້ອາຍຸຈັກປີ? ຈັກປີ? ເວົ້າເປັນພາສາລາວ. ຈັກປີ? 10 ປີ. 12. ຮະ? 8 ປີ. ປ້າ ຄືຊິເຫຼືອນະ ເບິ່ງນະ. ອັນນີ້ຈັກປີລະ? 9 ປີ. ເອີ 9 ປີ ໜ້າຈະແມ່ນຢູ່. ອັນນີ້ຜູ້ໃດຍັງບໍ່ໄດ້ຂະໜົມ? ຍົກມືຂຶ້ນ ອ້າຍຊິໃຫ້. ຜູ້ໃດບໍ່ໄດ້ຂະໜົມເທື່ອນະ? ບໍ່ໄດ້ເທື່ອ ບໍ່ໄດ້ເທື່ອ. ໄດ້ແລ້ວຕິ ເຈົ້າໄດ້ແລ້ວແມ່ນນະ? ໄດ້ແລ້ວນີ້. ຍັງຜູ້ນີ້. ເອົ້າ ປ່ຽນກັນ ປ່ຽນກັນ. ເຈົ້າເອົາຂອງອ້າຍ ອ້າຍເຈົ້າຂອງນ້ອງ. ເອີ ປ່ຽນກັນເນາະ. ໂອເຄ ບາຍບາຍ. ຢອກ ຢອກ ຢອກ. ກັບກັນເດີ. ກັບກັນ ບາຍບາຍ. ໄດ້ຂະໜົມໝົດລະ. ໄດ້ລະ ໄດ້ລະ ໄດ້ລະບໍ່? ບໍ່ໄດ້ ບໍ່ໄດ້. ເອີ ບໍ່ໄດ້ລະບອກໄດ້ ອ້າຍບໍ່ຮູ້ເດ້. ສະບາຍດີເບິ່ງດູ. ສະບາຍດີ. ເຮັດແນວໃດສະບາຍດີ? ເວລາຄູມາແລ້ວເຮັດແນວໃດ? ລອງເຮັດເບິ່ງ. ຂອບໃຈອາຈານ. ບໍ່ ສະບາຍດີນາຍຄູແມ່ນນະ. ເອີ ນ້ອງຢູ່ ມ.ຫຍັງແລ້ວ? ມ.1. ໂອ້ ມ.1 ແລ້ວ ເກັ່ງ. ຊື່ຫຍັງ? ວິໄລທອງ. ວິໄລທອງ. ນາມສະກຸນ? ອໍລະສານ. ອໍລະສານ. ອໍ ຊື່ມ່ວນຂະໜາດ. ຢູ່ ມ.1 ເນາະ. ນ້ອງຈັກປີລະນ້ອງ? ເສັດຕິ. ຂອບໃຈເດີ. ໂອ້ ເດັກນ້ອຍມາເຕັມເລີຍ. ຜູ້ໃດບໍ່ໄດ້ຂະໜົມຍົກມືຂຶ້ນ. ບໍ່ຍົກມືສະແດງວ່າໄດ້. ອ້າຍກັບກ່ອນເດີຊັ້ນເດີ. ກັບກ່ອນເດີ. ໂດຍ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະເລາະມາໄກເຕີບເນາະ. ມີເຮືອນຊານບ້ານຊ່ອງເຂດນີ້ເນາະ ນີ້ ແບບ ໂອ້ ແບບນີ້ຍັງຄົງເປັນແບບທຳມະຊາດຢູ່ເນາະ ນີ້. ເຮືອນເປັນເຮືອນໄມ້ເນາະ. ສະບາຍດີ. ມີລູກບໍ່ຢູ່ນີ້? ລູກນ້ອຍມີບໍ່? ບໍ່ມີອະ? ໂອ້ ໂທ້ໆ ພຸ້ນ. ເຫັນເດັກນ້ອຍຢູ່ນີ້. ຂະໜົມ. ນ້ອຍ ມາ ຂະໜົມ ເອົາເລີຍ ຂອບໃຈເດີ ຂອບໃຈ ໂດຍ. ເດັກນ້ອຍສອງຄົນ. ໂອເຄ. ໂອ້ໂທ້ ບ້ານນີ້ກວ້າງພໍສົມຄວນ ພໍ່ແມ່ພີ່ນ້ອງ. ນີ້ຄອກໝູເພິ່ນເນາະ ຈະເຮັດແບບນີ້ເນາະ. ເຮືອນຊານບ້ານຊ່ອງເພິ່ນ. ຂະໜົມ ຂະໜົມ ດຽວ ເອົາອັນດຽວ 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 ເອົາ. ເອົາ ສະບາຍດີ. ໂດຍ ເອົາເລີຍ ກິນຂະໜົມ. ເຮັດຫຍັງຢູ່? ບໍ່ເຮັດຫຍັງ ຢູ່. ກິນເຂົ້າ ບໍ່ກິນຕິ? ກິນເຂົ້າແລ້ວ. ກິນເຂົ້າແລ້ວ. ໂອ້ ເຮືອນເພິ່ນຢູ່ເຂດນີ້ກໍຈະເປັນປະມານນີ້ເນາະ ນີ້ ເຮືອນ ໂອ້ ເຮືອນນີ້ເຮືອນເກົ່າເຮືອນແກ່ພໍສົມຄວນເນາະ. ທາງນັ້ນກຳລັງຕັ້ງເຮືອນໃໝ່ ໜ້າຈະຮອດຈຸດໝາຍປາຍທາງຂອງເຮົາແລ້ວເນາະ. ພຸ້ນ ຍັງມີເດັກນ້ອຍຢູ່ຫັ້ນສອງສາມຄົນ. ບ້ານເຮືອນຂອງເພິ່ນເນາະ ແຕ່ວ່າທາງນີ້ ໂອ້ ໂຄດຄັກນີ້ ລຽບເລີຍເນາະ. ທາງຫາກະແປງໃໝ່ ເປັນເດັກນ້ອຍຢູ່. ຂອບໃຈເດີ ເອີ້ນໝູ່ມາເອົາເດີ. ໂດຍ ເອົ້າ ນີ້ຄັບ ຂອບໃຈເດີລູກ ຂອບໃຈ. ເອົ້າ ບໍ່ຂອບໃຈຂໍຄືນເດີ. ຂອບໃຈເດີ. ໂດຍ. ເພິ່ນເອົາລູກໃຫ້ກິນນົມ. ຂອບໃຈ. ອັນນີ້ ຮະ ອົມຍິ້ມ ອົມແລ້ວຍິ້ມພ້ອມ. ໄດ້ຄົບເນາະ. ພຸ້ນ ຍັງມີທາງນັ້ນຢູ່. ສະບາຍດີ ກິນບໍ່ຂະໜົມ? ໂອ້ ກິນ. ເອົ້າ ຂອບໃຈເດີ. ເສັດບັດນີ້. ເອີຍ ໃຈດີໄໝນະ? ໃຈດີເນາະ ດີເນາະ. ເພິ່ນປາກບໍ່ໄດ້ ພໍ່ແມ່ພີ່ນ້ອງ. ບາຍບາຍ ບາຍບາຍ. ຮະ ອັນໃດ? ມະຂາມ. ເອີ ໝາກຄາງ ເດັກນ້ອຍຫຼິ້ນໝາກຄາງ. ເອີ ສະບາຍດີດຳມາລະ. ໂອ້ ສະບາຍດີ. ໂອ້ຍ ໂອ້ ຢືນຖ້າດົນບໍ່? ອອກມາເບິ່ງນ້ອງໆເຂົາເຈົ້າຫຼິ້ນໝາກຄາງ ໂອ້ ມີຄວາມສຸກນຳເຂົາເຈົ້າ. ເອົາລອງຫຼິ້ນເບິ່ງດູ. ໂອ້ ໃຫ້ຫຼິ້ນໝາກຄາງໃຫ້ເບິ່ງກ່ອນເນາະ. ເອົາຂະໜົມໃຫ້ ບໍ່ໄດ້ເຫັນແຫຼະ. ລອງເຮັດເບິ່ງ. ຂອບໃຈເດ້ ຂອບໃຈ. ໄປເນາະ. ໂອ້ ພຸ້ນ ປັບ. ເອົາແມ່ນໆເດີ ປັບ. ເອົາ ເຈົ້າຕີໝາກຄາງບໍ່ແມ່ນ ກິນອັນນີ້ໃສ່ ແມ່ນເລີຍ. ຂອບໃຈເດີ. ໂດຍ ນີ້ ອົມແລ້ວຍິ້ມເດີ ອົມແລ້ວກໍຍິ້ມຈັ່ງນີ້ເດີ. ນີ້ ຕາມມາລາວ ອັນນີ້ນະ ທາງໂຮງຮຽນເພິ່ນໃຫ້ກິນເດ້ ເຂົ້ານີ້. ໂອ້ ວ່າຢູ່ແຕ່ກີ້ເຫັນນ້ອງໆເຂົາເຈົ້າຕິວໄວ້ຜູ້ລະອັນ ຜູ້ລະອັນ. ແມ່ນ. ເຮົາຖາມນ້ອງໆເຂົາເຈົ້າແລ່ນ ແບບໜາໄໝ້ນະ. ກໍຄືມື້ໃດໄດ້ເຂົ້າໂຮງຮຽນນະ ໄດ້ກິນເຂົ້າ. ອໍ ຖ້າບໍ່ໄດ້ ບໍ່ເຂົ້າໂຮງຮຽນແລ້ວກໍເພິ່ນບໍ່ແຈກ. ເຫັນນ້ອງໆເຂົາເຈົ້າຕິວມາຢູ່ ແຕ່ວ່າຖາມແຕ່ກີ້ວ່າແມ່ນເຂົ້າປຸ້ນວ່າແມ່ນຫຍັງ ພາກັນແລ່ນເບິດ. ຂອບໃຈເດ້. ຂອບໃຈ. ໂດຍ ໂອ້ ຍັງເຫຼືອອັນໜຶ່ງ ເອົານະ. ໂອເຄ ຂອບໃຈເດ້. ຂອບໃຈ. ໂດຍ ໂອເຄ ໝົດ ພໍ່ແມ່ພີ່ນ້ອງ ເອົາຮອດພູດອຍພໍດີ. ສະບາຍດີພີ່ນ້ອງ. ໂດຍ ຕອນນີ້ເຮົາຢູ່ບ້ານໃດເກາະ? ຂະໜົມ. ຂະໜົມ ຢູ່ບ້ານນ້ຳຄາເນາະ ຫົວນ້ຳຄາ. ຫົວນ້ຳຄາ. ເປັນຊົນເຜົ່າມູເຊີ ໃຫ້ທັງກອງ ແລະ ຄົນໃຫຍ່ກິນຫຼາຍ. ໃສ່ຂະໜົມ ມີແຕ່ກອງ. ໝົດ ເອົາໃຫ້ນ້ອງເພິ່ນເນາະ ບາງທີເພິ່ນອາດຈະມີແນວໃຊ້. ໃສ່ເກືອ ໃສ່ແປ້ງນົວ. ເອົາໄວ້ໃສ່ເກືອແປ້ງນົວເດີ. ບ້ານຫົວນ້ຳຄາເນາະ. ໂດຍ. ຢູ່ທີ່ເມືອງເມິງເນາະ. ໂດຍ. ກະມາຮອດມາເຖິງເປັນທີ່ຮຽບຮ້ອຍ ກະຣີວິວໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ກະເຫັນເດັກນ້ອຍກະແຈກເຂົ້າຕົ້ມ ຂະໜົມ ຂະໜົມເນາະ ພໍ່ແມ່ພີ່ນ້ອງ ເປັນອົມຍິ້ມ. ບ່າວລີໄປຊື້ຢູ່ຫົວບ້ານພຸ້ນ ເປັນຮ້ານນ້ອຍໆ ຮ້ານທີ່ວ່າແບບຂາຍສອງສາມຢ່າງນີ້ແຫຼະ ບໍ່ຄິດວ່າຈະເປັນຮ້ານເລີຍ. ກະໄປຊື້ຊ່ວຍເພິ່ນ ໃຫ້ເພິ່ນອັນນ່າ ຕໍ່ເຕີມເນາະ ກະໄປສະໜັບສະໜູນເພິ່ນຫັ້ນແຫຼະ ກະເອົາມາແຈກນ້ອງໆເພິ່ນ ກະແຈກເປັນທີ່ຮຽບຮ້ອຍເນາະ. ໂອ້ ຄວາມສຸກ ມີຄວາມສຸກ ພໍ່ແມ່ພີ່ນ້ອງ ແບບເຫັນເດັກນ້ອຍແບບໄດ້ຂະໜົມນະ ຜູ້ໃດກໍຍິ້ມ. ບ້ານນີ້ເປັນບ້ານທີ່ວ່າມີເດັກນ້ອຍ ມີເດັກນ້ອຍ ຫຼາຍເດ້ ຫຼາຍສຸດ. ແມ່ນ. ເທົ່າທີ່ວ່າເຮົາເບິ່ງ ຕັ້ງແຕ່ວ່າເຮົາໄປເລາະໄປແຕ່ລະເມືອງແຕ່ລະແຂວງນັ້ນນະ ບ້ານນີ້ເປັນບ້ານທີ່ວ່າມີເດັກນ້ອຍຫຼາຍທີ່ສຸດ. ແມ່ນ ກໍຈົນບໍ່ຈື່ເລີຍ ໃຫ້ຂະໜົມຜູ້ໃດນະ ຈັກໃຫ້ບໍ່ໃຫ້ ແບບຫຼາຍໂພດນະ ເຕັມກັນມາເລີຍ. ກໍ ແຕ່ວ່າເດັກນ້ອຍອັນນັ້ນເດ້ ຮູ້ຄວາມເດ້. ໂດຍ ເວລາໄດ້ຂອງຈາກເຮົາກໍນົບໝົດ ເກືອບໝົດທຸກຄົນເລີຍ. ສ່ວນຫຼາຍນີ້ຄືຊິໄດ້ເຂົ້າໂຮງຮຽນນະ ເພາະວ່າໂຮງຮຽນຂອງເຂົາເຈົ້າແບບມີການລ້ຽງເຂົ້າລ້ຽງນ້ຳຊີ້ແຫຼະນະ. ໂດຍ. ເປັນໂຮງຮຽນຈັ່ງໃດ? ເປັນໂຮງຮຽນພິເສດ ຫຼືເປັນໂຮງຮຽນຈັ່ງໃດ? ກໍເປັນໂຮງຮຽນທຳມະດານີ້ແຫຼະ ແຕ່ວ່າກໍບໍ່ຮູ້ວ່າແມ່ນຜູ້ໃດໄດ້ທຶນບໍ່ ຫຼືວ່າຈັ່ງໃດນະ ຈຶ່ງມີເຂົ້າໃຫ້ກິນນະ. ເພາະວ່າເຮົາຖາມ ກະຜູ້ໃຫຍ່ເພິ່ນກໍບໍ່ຄ່ອຍຮູ້ຄວາມ. ຈັກຄາບ? ຄາບໜຶ່ງ. ຄາບໜຶ່ງ ຕອນສວຍ. ໂດຍ. ກັບຜູ້ໃຫຍ່ເພິ່ນກໍໃຫ້ຂໍ້ມູນກໍບໍ່ລະອຽດນະ ບາງ ສະແດງວ່າບ້ານນີ້ຕ້ອງເປັນບ້ານທີ່ວ່າເປັນກຸ່ມເປົ້າໝາຍແມ່ນຫຍັງຈັກຢ່າງນັ້ນແຫຼະເນາະ. ໂດຍ. ມັນຈຶ່ງມີກໍລະນີພິເສດແບບນີ້ຫັ້ນນະ. ໂດຍ ເນາະ ກະເນາະ ເອົາຮອຍຍິ້ມຂອງເດັກນ້ອຍມາຝາກມາຕ້ອນພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ສຳລັບຄລິບນີ້ ບ່າວລີກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກທ່ານເຂົ້າມາຮັບຊົມແລ້ວກໍຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບທຸກປະການເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີ ທີມງານເຮົາເນາະ. ແລ້ວພົບກັນໃໝ່ເນາະ. ສະບາຍດີ. ສະບາຍດີ.